ພິ່ນກໍຢາກຊ່ອຍໃຫ້ນ້ອງມີໝ່ອງຢູ່ໝ່ອງຊົນ ມີຟືນມີໄຟໃຊ້ ຊ່ອຍຄົນດຸກໍຍັງດີກວ່າຊ່ອຍຄົນຂີ້ຄ້ານນະພີ່ນ້ອງເນາະ. ກໍເວົ້າງ່າຍໆຊະ ໃຫ້ເຮົາຄິດແບບວ່າມຸມມອງທີ່ມັນດີ ຫຼືວ່າແນວໃດກໍຕາມແຕ່ ທີ່ແບບວ່າໃຫ້ມັນຈົບມັນງາມຫັ້ນແຫຼະ. ແລ້ວກໍຫຼາຍຄູ່ຫຼາຍຄົນກໍຕິລຸງເຂົ້າມານຳແດ່ເນາະພີ່ນ້ອງເນາະ. ບາງເທື່ອເຮົາກໍອາດຊິໄປເຮັດຂັດຫູຂັດຕາ ເພິ່ນບໍ່ຖືກອົກຖືກໃຈ ເຮົາກໍຕ້ອງກາບຂໍໂທດຂໍອະໄພພີ່ນ້ອງຫຼາຍໆເນາະ. ບາງເທື່ອກໍຄືເຮົາຢູ່ແບບພີ່ແບບນ້ອງ ແບບລູກແບບຫຼານ ຄືລູກຫຼານຊີ້ ກໍແບບວ່າບາງເທື່ອມັນກໍເລື່ອງຄວາມສະໜິດສະໜົມໃກ້ຊິດ ເຮົາກໍບໍ່ໄດ້ຖືສາອີ່ຫຍັງຊີ້ເນາະ. ເປັນຍົກຕົວຢ່າງແບບວ່າ ມານີ້ ມື້ເພິ່ນເຮັດຝົນມັນຕົກບໍ່ນາງ? ນີ້ຄືມັນຄືເປັນແບບນີ້ ຝົນຕົກບໍ່ນ້ອຍ? ຮະ? ຝົນຕົກ. ຝົນຕົກແຕ່ຕອນແລງ. ສະບາຍດີເດີ ເອົາ ສະບາຍດີເດີພີ່ນ້ອງເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເອົາ ກັບມາພົບມາພໍ້ກັນອີກແລ້ວພີ່ນ້ອງເອີຍ ຢູ່ບ້ານເຮືອນຊານຂອງສາວກອງມີເນາະພີ່ນ້ອງເນາະ. ພໍດີວ່າລຸງກໍເດີນທາງມາບ້ານ 3-4 ມື້ເນາະ ກັບຂຶ້ນມາກໍແລ້ວເປັນທີ່ຮຽບຮ້ອຍແລ້ວລະ. ທາງເຮືອນສາວກອງມີ ທາງສາວເທຄານ ເພິ່ນເຮັດແລ້ວໄດ້ຈັກມື້ແລ້ວລູກ? ມື້ວັນອັງຄານ. ມື້ວັນອັງຄານ. ມື້ວັນພຸດ. ກອງມີໄປໃສຊະ? ກອງມີໄປເສຍຫຍ້າ ໄປເສຍຫຍ້າ ຫຍ້າຊິປຸກເຂົ້າຫັ້ນແຫຼະ. ອໍ ລາວໄປໄຮ່. ແມ່ນ. ມີໄປໄຮ່ ໄປກັບໃຜນະ? ໄປກັບແມ່ເຖົ້າ ກັບແມ່ລາວເນາະ. ແລ້ວອັນວ່າດິນຊິເອົາເຂົ້າເຮືອນນີ້ ເພິ່ນບໍ່ໄດ້ເອົາເຂົ້າບໍ່ຊັ້ນນະ? ເອົານະ ແຕ່ແບ່ງໃຫ້ ເຮົາຂຸດອັນນີ້ກໍໄດ້. ໄດ້ ຄັນວ່ານັ້ນນະ ຂຸດແປງເອົາກໍໄດ້ ແຕ່ວ່າ ເຮົາໄຖນະ ມັນໄວກວ່ານະ. ຮະ? ກໍມີວ່າຊິໄຖເອົາອັນນັ້ນ ຊິຈ້າງລົດໄຖ. ຈ້າງລົດມາໄຖເອົາບໍ່? ແມ່ນ. ໄຖແລ້ວເອົາເຂົ້ານີ້ເນາະ. ແມ່ນ ອັນນີ້ມັນແຂງ. ກ້ອນຫີນ. ລາວຊິໄຖໝ່ອງນີ້ບໍ່ນະ? ຍັງບໍ່ຮູ້ຄືກັນ ລາວວ່າຊິໄຖ. ຄັນວ່າເຮົາຂຸດນະ ມັນບໍ່ໄຫວເນາະ. ແມ່ນ ດິນມັນແຂງແມ່ນ ແບບວ່າມີກ້ອນຫີນຫຼາຍ. ດິນມັນແຂງ ມັນກ້ອນຫີນມັນຫຼາຍແຫຼະ ໃສ່ແຮງຄົນບໍ່ໄດ້ແມ່ນບໍ່ນະ? ມັນຊິພໍບໍ່ນະ ຄັນວ່າເຮົາຂຸດເອົາ ອັນໄຖເອົາ ມັນຊິເຕັມບໍ່? ພໍບໍ່? ເຕັມ. ປາດເອົາເນາະນາງເນາະ. ປາດ. ຄັນວ່າເຮົາເອົາໃສ່ລົດອັນໄຖ ເຮົາກໍຕ້ອງເອົາລໍ້ ເຮົາຕ້ອງໃສ່ລໍ້ ເອົາລໍ້ຍູ້ເອົາເນາະ ເນາະ. ເອົາ ອັນນີ້ກະທາງອັນວ່າເຮືອນສາວກົງມີພີ່ນ້ອງເອີຍ ຕັ້ງເສົາເທຄານແລ້ວ ແລ້ວເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າໃຫ້ນ້ອງເພິ່ນຫາດິນນີ້ແຫຼະມາໃສ່ ຄັນວ່າມັນບໍ່ມີດີຫຼໍ ກໍມີແຕ່ວ່ານີ້ແຫຼະ ໄຖເອົາແຖວນີ້ແຫຼະ ໄຖເອົາພີ່ນ້ອງເອີຍ ຄັນຊື້ມັນກໍແພງເນາະ. ມັນບໍ່ມີອັນນັ້ນ ເຮົາກໍເປັນຄົນຂຸດຊອຍ ເຮົາຂຸດຊອຍໃຫ້ນ້ອງສາວ. ໂດຍ ມີແຕ່ວ່າຊ່ອຍກັນຫັ້ນແຫຼະ ເພາະວ່າຄັນຈ້າງມັນກໍບໍ່ມີເງິນນະລູກຫຼານ ມັນບໍ່ໄຫວແລ້ວ ແຕ່ຊ່ຳນີ້ເພິ່ນກໍຍັງເວົ້າຢູ່ວ່າ ໂອ້ ວ່າມັນໃຫຍ່ໂພດ ວ່າຊັ້ນວ່າ ເຮັດເຮືອນເຮັດຊານກໍເຮັດໃຫຍ່ປານຊິມາຢູ່ເອງ ວ່າຊັ້ນວ່າ. ໂອ້ ເນາະ ເຮົາກໍຈັກຊິວ່າແນວໃດ ກໍຈຸດປະສົງຂອງຜູ້ໃຫຍ່ເພິ່ນກໍຄືເພິ່ນສັ່ງມາແບບນີ້ ລຸງກໍຈັກຊິວ່າແນວໃດ ລຸງກໍເວົ້າຢູ່ກັບຜູ້ໃຫຍ່ເພິ່ນວ່າ ມັນຄືຫຼັງໃຫຍ່ແທ້ ເພິ່ນວ່າເຮັດໆໄປໂລດ ເພິ່ນວ່າ ຜູ້ເພິ່ນນີ້ແຫຼະພີ່ນ້ອງເນາະ ຊື້ ອຸປະກອນມານີ້ແຫຼະ ແຕ່ວ່າທັງນີ້ທັງນັ້ນກະເຮົາກະບໍ່ຮູ້ວ່າເພິ່ນຊິຊ່ອຍໄດ້ສ່ຳໃດ. ຄັນບຸນນ້ອງມີກະແລ້ວ ຄັນບຸນບໍ່ມີກະບໍ່ແລ້ວ ເຮັດໃຫ້ມັນໄດ້ສ່ຳນີ້ເນາະຫຼ້າເນາະ. ກະພີ່ນ້ອງບາງຄົນ FC ບາງຄົນກະໄປຊ່ອຍຫຍັງສາວກົງມີ ສາວກົງມີບໍ່ໄດ້ທຸກໄດ້ຍາກ ໄຮ່ສວນກະບັກຫຼາຍ. ເປັນຫຍັງຄືບໍ່ໄປຊ່ອຍຄົນທຸກຄົນຍາກກວ່ານີ້? ເປັນຫຍັງຄືບໍ່ໄປເຮັດເຮືອນໃຫ້ຄົນທຸກຄົນຍາກ ໂນ່ນນີ້ນັ້ນຫັ້ນນະພີ່ນ້ອງເນາະ. ດິນດອນຕອນຫຍ້າກະຫຼາຍ ສາວກົງມີ ເຮັດຫຍັງກະພໍໄດ້ຢູ່ໄດ້ກິນຢູ່ ວ່າຊັ້ນວ່າ. ກະຈັກຊິວ່າແນວໃດເນາະພີ່ນ້ອງເນາະ. ລຸງກະຮູ້ຈັກກັບຄອບຄົວຂອງສາວກົງມີເນາະ ເຂົາ ເຖົ້າພໍ່ເຖົ້າແມ່ລາວນີ້ກະເປັນຄົນດຸຄົນຂະຫຍັນ ກະເວົ້າງ່າຍໆວ່າມີຫຼາຍລາວກະບໍ່ໄດ້ຊື້ນະພີ່ນ້ອງເອີຍ ເວົ້າງ່າຍໆຊະ. ລາວກະສະໄໝແຕ່ກີ້ລາວກະຖາງເອົາ ຖາງແລ້ວກະມາຍເອົາ ແມ່ນບໍ່ນະ? ບໍ່ໄດ້ຊື້ໄດ້ຫາ ມີແຕ່ວ່າໃຊ້ຄວາມດຸຄວາມຂະຫຍັນ ຄວາມດຸຄວາມໝັ່ນເຮົາ ແລ້ວກະມັນກະໄດ້ມາເປັນທີ່ດອນຕອນຫຍ້າ ບໍ່ໄດ້ຊື້ຈັກກີບຈັກອັດດອກ ລາວເວົ້ານະ. ລຸງກະໄດ້ຍິນລາວເວົ້າມານີ້ກະໄດ້ພີ່ນ້ອງເອີຍເນາະ. ແຕ່ທັງນີ້ທັງນັ້ນເຮົາເຂົ້າມາແລ້ວກະຄືເຫັນຫັ້ນແຫຼະ ນ້ອງກະດຸໝັ່ນ ຄືຫຼັງສູ່ຟ້າໜ້າສູ່ດິນຫັ້ນແຫຼະເນາະ ເພິ່ນເນາະ. ກະທາງອ້າຍໃຫຍ່ໃຈດີເພິ່ນ ຫຼືວ່າຜູ້ໃຫຍ່ໃຈດີເພິ່ນເຫັນແລ້ວ ເພິ່ນກະເກີດຄວາມຮັກຄວາມດຸໂຕນ ເພິ່ນກະຢາກຊ່ອຍໃຫ້ນ້ອງມີໝ່ອງຢູ່ໝ່ອງຊົນ ມີຟືນມີໄຟໃຊ້. ຊ່ອຍຄົນດຸກະຍັງດີກວ່າຊ່ອຍຄົນຂີ້ຄ້ານນະພີ່ນ້ອງເນາະ. ກະເວົ້າງ່າຍໆຊະ ໃຫ້ເຮົາຄິດແບບວ່າມຸມມອງທີ່ມັນດີ ຫຼືວ່າແນວໃດກະຕາມແຕ່ ທີ່ແບບວ່າໃຫ້ມັນຈົບມັນງາມຫັ້ນແຫຼະ. ແລ້ວກະຫຼາຍຄູ່ຫຼາຍຄົນກະຕິລຸງເຂົ້າມານຳແດ່ເນາະພີ່ນ້ອງເນາະ. ບາງເທື່ອເຮົາກະອາດຊິໄປເຮັດຂັດຫູຂັດຕາ ເພິ່ນບໍ່ຖືກອົກຖືກໃຈ ເຮົາກະຕ້ອງກາບຂໍໂທດຂໍອະໄພພີ່ນ້ອງຫຼາຍໆເນາະ. ບາງເທື່ອກະຄືເຮົາຢູ່ແບບພີ່ແບບນ້ອງ ແບບລູກແບບຫຼານ ຄືລູກຫຼານຊີ້ ກະແບບວ່າບາງເທື່ອມັນກະເລື່ອງຄວາມສະໜິດສະໜົມໃກ້ຊິດ ເຮົາກະບໍ່ໄດ້ຖືສາອີ່ຫຍັງຊີ້ເນາະ. ເປັນວ່າຍົກຕົວຢ່າງແບບວ່າ ຄືລຸງເອົາໝວກສາວກົງມີມາໃສ່ ພີ່ນ້ອງບາງຄົນເພິ່ນກະວ່າລຸງກັບກົງມີນີ້ເປັນແຟນກັນ ກະບໍ່ຊັ້ນກະບໍ່ຈັບໝວກນ້ອງມາໃສ່ດອກ ໂນ່ນນີ້ນັ້ນຫັ້ນນະ. ຄືເຮົາແບບວ່າເຮົາຢູ່ກັນແບບ ຄືເຮົາບໍ່ໄດ້ຄິດຫຍັງຫຼາຍ ເວົ້າຊີ້ຊະ ເວົ້າຂໍໂທດນຳເນາະ. ເຮົາບໍ່ໄດ້ຄິດແບບຄືວ່າມັນຊິ ພີ່ນ້ອງຊິຈັບມາເປັນຄຳຖາມ ຈັບມາເປັນປະເດັນຫັ້ນນະ. ແຕ່ວ່າລຸງກະຢາກໃຫ້ເຂົ້າໃຈນຳກັນວ່າ ຄືມື້ນັ້ນມັນແດດ ລຸງກະເລີຍວ່າຢືມໝວກໃສ່ແດ່ນະ ແລ້ວກະຄອມເມັນເຂົ້າມາກະຫຼາຍ ແລ້ວເພິ່ນເວົ້າວ່າລຸງໄປຖ່າຍຄລິບນ້ອງແຕງກິງມື້ນັ້ນຕອນກາງຄືນ ແລ້ວເປັນຫຍັງຄືບໍ່ເຫັນລົງ? ສາເຫດທີ່ບໍ່ໄດ້ລົງນະ ຄືມື້ນັ້ນລຸງຖ່າຍແຫຼະ ເວລາມັນບໍ່ໄດ້ເນາະພີ່ນ້ອງເນາະ ເວລາມັນໄດ້ 8 ນາທີ 8 ນາທີແຫຼະ ລຸງວ່າມັນຄລິບມັນສັ້ນ ລຸງກະເລີຍບໍ່ໄດ້ຕັດລົງເລີຍ ລຸງກະລົບຖິ້ມເລີຍຄລິບນັ້ນ. ພີ່ນ້ອງບາງຄົນວ່າຖ່າຍນ້ອງແຕງກິງຕອນຄືນນະ ເປັນຫຍັງຄືບໍ່ລົງ? ບໍ່ແມ່ນມີອັນວ່າແນວປິດບັງບໍ່ ໂນ່ນນີ້ນັ້ນນະ ພີ່ນ້ອງເອີຍ. ແລ້ວກະເວົ້າຫຼາຍຢ່າງຫຼາຍແນວເນາະ ຖ້າຄືເຮົາຖ່າຍໄດ້ເວລາ ສົມມຸດວ່າມັນມີຫຍັງເນາະ ສົມມຸດວ່າມັນຜິດມັນພາດ ເຮົາຕັດຖິ້ມໄດ້ ມັນສາມາດຕັດຊັອດໂຕທີ່ມັນອັນນີ້ອອກກະໄດ້ ສົມມຸດວ່າເຮົາເຈດຕະນາບໍ່ດີຫັ້ນນະ. ແຕ່ວ່າອັນນັ້ນຄືລຸງຖ່າຍໄປແລ້ວນະ ມັນໄດ້ 8 ນາທີແລ້ວ ມັນເວົ້າຕໍ່ບໍ່ໄດ້ ຕອນນັ້ນນະມັນຄ່ຳແລ້ວ ມັນບໍ່ມີແນວເວົ້າ ລຸງກະເລີຍບໍ່ຖ່າຍແລ້ວ ລຸງກະເມືອແລ້ວ ຄລິບມັນໄດ້ 8 ນາທີ ແລ້ວກະເລີຍບໍ່ໄດ້ລົງຄລິບມື້ນັ້ນນະ. ພີ່ນ້ອງກະເວົ້າຫຼາຍຢ່າງຫຼາຍແນວ ຄືຍົກຕົວຢ່າງວ່າ ຄືເນາະ ລຸງ ຮ້ອນແດດຕິ ຮ້ອນແດດກະຍ້າຍເທົ່ານັ້ນແຫຼະຊັ້ນນະ ນັ່ງລະແລ່ປີ້ໆຢູ່ເນາະ ບໍ່ໄຫວເດ້ພີ່ນ້ອງເອີຍ. ມາ ໄປ ມີແຕ່ວ່າຍ້າຍກ່ອນລູກຫຼ້າ ໄປທາງໃດບາດທີນີ້ພີ່ນ້ອງເອີຍເນາະ. ໂອ້ຍ ຮ້ອນແຮງ ຮ້ອນແຮງ ໂດຍ ກໍມີເພິ່ນວ່າເພິ່ນຊິຈ້າງອັນວ່າຫຼຸດສະເພາະລູກ ໂດຍ ຫຼຸດ ໄຖເອົານີ້ບໍ່ ໄຖເອົາແຖວນີ້ບໍ່? ໄຖຕັ້ງແຕ່ບ່ອນທີ່ວ່າຊິເຮັດເຮືອນນະ. ທາງໃດ? ນັ້ນນະ ວ່າຊິໄຖນຳກັນ ເຮົາອອກເງິນນຳກັນ ເຮົາໄຖ ແຕ່ຍັງບໍ່ມີງົບເທື່ອ. ງົບຫຍັງ? ງົບຄ່າໄຖດິນ. ເວົ້າຄ່ອຍໆບໍ່ໄດ້ເດ້ເຮີ້ຍ ເວົ້າແຮງໆນີ້ມັນຈັ່ງໄດ້ຍິນ ມັນບໍ່ໄດ້ຖືໄມມາ ຖືໄມມາກະໃສ່ກົ້ນໂທລະສັບກະບໍ່ ອັນນີ້ພີ່ນ້ອງເອີຍ ກົ້ນໂທລະສັບມັນຢາກເສຍແຫຼະ ມັນມີບັນຫາ. ໄດ້ຍິນວ່າມີຂ່າວດີບໍ່? ໂດຍ. ຂ່າວດີທາງໃດລູກຫຼ້າ? ທາງອາຈານລາວ. ຊິເຮັດຫຍັງ? ເຮັດເຮືອນນີ້ບໍ່? ໂດຍ. ເຮັດເຮືອນໄມ້ຫຼືເຮັດເຮືອນຫຍັງ? ເຮືອນໄມ້ແບບເປັນເຈດີນີ້ບໍ່? ໂດຍ. ມອງໃກ້ຊິແລ້ວແລ້ວ ໝາຍຄວາມວ່າບໍ່? ໂດຍ ໂດຍ. ເຮັດຫຼັງໃຫຍ່ສ່ຳໃດ? ສ່ຳບໍ່ເຮືອນເຈດີນີ້? ຍັງບໍ່ຮູ້ ຍັງບໍ່ຮູ້ຊ້ຳວ່າຊິຫຼັງນ້ອຍຫຼັງໃຫຍ່ສ່ຳໃດເນາະ. ເພິ່ນໄດ້ສັ່ງຫຍັງມາແລ້ວບໍ່? ຍັງບໍ່ທັນໄດ້ສັ່ງຫຍັງ. ໂດຍ. ແຕ່ເພິ່ນມາແຈ້ງຂ່າວດີຊື່. ໂດຍ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເລື່ອງເຮືອນເລື່ອງຊານສາວກົງມີນີ້ກະຕັ້ງເສົາເທຄານແລ້ວແລ້ວເນາະ ພີ່ນ້ອງ ມີແຕ່ວ່າໄດ້ເທົ່າໃດກໍເອົາເທົ່ານັ້ນ ພີ່ນ້ອງເອີຍເນາະ. ເຮົາກະເຮັດສ່ຳທີ່ເຮົາເຮັດໄດ້ຫັ້ນແຫຼະເນາະ. ຄັນບຸນວາສະໜານ້ອງບໍ່ມີ ຄັນວ່າຜູ້ໃຫຍ່ໃຈດີເພິ່ນບໍ່ຊ່ອຍ ກະໄດ້ສ່ຳນີ້ກະເອົາແຫຼະເນາະ ນ້ອຍເນາະ. ນ້ອງກົງມີເພິ່ນກະບໍ່ຢູ່ ພີ່ນ້ອງເອີຍ ເພິ່ນໄປໄຮ່ບໍ່ນາງ? ໂດຍ. ໄປສວນບໍ່? ໂດຍ. ລາວໄປກັບໃຜນະ? ແມ່ເຖົ້າ. ໄປກັບແມ່ເຖົ້າ. ໄປສອງຄົນນະ? ສາມຄົນ. ກັບໃຜອີກ? ກັບແມ່ເຈົ້າ. ໂດຍ. ເວົ້າດັງໆແດ່ ເປັນຫຍັງເຮີ້ຍນີ້? ຮະ? ພີ່ນ້ອງບໍ່ໄດ້ຍິນເດ້ເນາະ ເວົ້າຄ່ອຍກໍໄດ້. ໂດຍ ໂດຍ ລາວໄປສວນ. ໂດຍ. ໄປແຕ່ເຊົ້າພຸ້ນບໍ່? ໂດຍ. ລາວບອກວ່າຢູ່ເຮືອນເດີ ດຽວຂ້ອຍຊິມາຖ່າຍຄລິບ. ນ້ອງເພິ່ນນັ້ນວ່າໄປເຮັດວຽກ ພີ່ນ້ອງເອີຍ ກະຢ່າງກະນີ້ແຫຼະເນາະ ພີ່ນ້ອງເນາະ. ຍ້ອນຄວາມດຸຄວາມໝັ່ນນີ້ແຫຼະ ຈັ່ງໄດ້ສ່ຳນີ້ ນ້ອງເພິ່ນກະໄດ້. ຄືດິນດອນຕອນຫຍ້ານີ້ກະ ພີ່ນ້ອງບາງຄົນວ່າ ໂອ້ຍ ບໍ່ຢາກໃຫ້ໄປຖ່າຍແລ້ວ ສາວກົງມີນະ ບໍ່ຢາກໃຫ້ເຮັດແລ້ວ ບໍ່ຢາກໃຫ້ໄປຊ່ອຍແລ້ວ ອີ່ຫຍັງຊີ້ນະ. ເຈົ້າເຫັນບໍ່ ທີມງານບໍ່ໄດ້ຄ່ອຍມາຖ່າຍລາວເດ້. ກະເຂົາມາຖ່າຍແລ້ວກະພີ່ນ້ອງ FC ເພິ່ນເວົ້າຫັ້ນນະ ເວົ້າງ່າຍວ່າເພິ່ນເວົ້າ ເພິ່ນຄອມເມັນມາຕິມາເວົ້ານີ້ແຫຼະ ທີມງານກໍເລີຍບໍ່ໄດ້ເຂົ້າມາ. ແຕ່ວ່າລຸງນະບໍ່ມາບໍ່ໄດ້ລູກຫຼານ ເພາະວ່າລຸງມີວຽກເຮັດໃຫ້ລາວ. ຄືຄົນເຮົາເນາະ ພີ່ນ້ອງເນາະ ຊ່ອຍຄົນດຸຄົນໝັ່ນໄຄກວ່າຊ່ອຍຄົນຂີ້ຄ້ານ ພີ່ນ້ອງເອີຍ. ບາງຄົນນີ້ທຸກຍ້ອນບໍ່ເຮັດຫຍັງ ທຸກຍ້ອນວ່າຂີ້ກຽດຂີ້ຄ້ານ ມັນຈັ່ງທຸກຈັ່ງຈົນຫັ້ນນະ ພີ່ນ້ອງເນາະ. ຄັນວ່າເຮົາຢູ່ໃສກະ ຄັນເຮົາດຸເຮົາໝັ່ນນະ ມັນກະມີຄືນີ້ແຫຼະນີ້. ພີ່ນ້ອງບາງຄົນວ່າດິນດອນຕອນຫຍ້າສາວກົງມີ ສວນກ້ວຍ ສວນມັນ ສວນອັນນີ້ ລາວບໍ່ໄດ້ອຶດໄດ້ຢາກ ໄປຊ່ອຍລາວເຮັດຫຍັງ ລາວບໍ່ໄດ້ທຸກໄດ້ຍາກ ກະຍ້ອນວ່າເພິ່ນດຸເພິ່ນໝັ່ນ ເພິ່ນຈັ່ງມີດິນດອນຕອນຫຍ້ານີ້ກະ ລາວບໍ່ໄດ້ຊື້ໄດ້ແລກຈັກກີບຈັກອັດນະ ພີ່ນ້ອງເອີຍ. ເພິ່ນກະເລີຍມີມາ. ກະຖາມວ່າລ່ຳວ່າລວຍບໍ່ ກະບໍ່ໄດ້ລ່ຳໄດ້ລວຍດອກ ກະຄືພີ່ນ້ອງເຫັນຫັ້ນແຫຼະ. ແຕ່ວ່າບາງຄົນກະຍ້ອນວ່າຫຍັງເນາະ ພີ່ນ້ອງເນາະ ຍ້ອນວ່າລຸງມາຖ່າຍນ້ອງເລື້ອຍແຫຼະ ມີຜູ້ໃຫຍ່ຊ່ອຍນ້ອງ ຫຼືວ່າແນວໃດ ລຸງກໍບໍ່ເຂົ້າໃຈ. ຄືແບບວ່າເຮົາກໍເຮັດສ່ຳທີ່ເຮົາເຮັດໄດ້ຫັ້ນແຫຼະ ມັນກໍສ່ຳໃດກໍສ່ຳນັ້ນເນາະ. ເພິ່ນຊິກັບມາຈັກໂມງນ້ອງລະ? ຍັງບໍ່ຮູ້ເທື່ອ. ຍັງບໍ່ທັນກິນເຂົ້າເຊົ້າ. ລາວໄປຍັງບໍ່ທັນກິນເຂົ້າເຊົ້າຊ້ຳ? ຕ້ອງມີນະ. ໂດຍ ໂດຍ ໝາຍຄວາມວ່າໄປແຕ່ເຊົ້າພຸ້ນຕົວນີ້ນະ? ຍັງບໍ່ໄດ້ໂທນັດອ້າຍຊ່າງເພິ່ນມາຈ່າຍຄ່າຊ່າງຢູ່ເນາະ ພີ່ນ້ອງເນາະ. ເພາະວ່າທັງນີ້ທັງນັ້ນກະຄ່າຊ່າງຍັງເຫຼືອຢູ່ 15 ລ້ານ ພີ່ນ້ອງເອີຍ. ນຳລຸງ 10 ລ້ານ ນຳບ່າວບຸນບ້ານປ່າ 5 ລ້ານ ກະຊິໄດ້ ຈ່າຍໃຫ້ເພິ່ນ ແລ້ວກະໃຫ້ມັນແລ້ວມັນທົ່ວ ຈະບໍ່ໄດ້ເປັນໜີ້ເປັນສິນເນາະພີ່ເນາະ. ເລື່ອງໝູພໍ່ພໍ່ໄກ່ກໍບໍ່ມີເວລາ ຈັກຊິໄປຊື້ຢູ່ໃສ ຢູ່ເຊໂປນພຸ້ນກະ ມັນໂຕບໍ່ໃຫຍ່ຫັ້ນນະພີ່ນ້ອງເອີຍ. ເຮົາຢາກໄດ້ໝູແບບໝູແມ່ໂລດ ໝູແບບວ່າເອົາມາແລ້ວແບບວ່າລ້ຽງແປັບໜຶ່ງແລ້ວອອກລູກໂລດຊີ້ນະ. ຄັນເອົາໝູນ້ອຍມາລ້ຽງບັດ ເພື່ອຊິໄດ້ລູກໄດ້ເຕົ້າ ເສຍເວລາເປັນປີຊີ້ນະ. ກໍເລີຍອັນວ່າຊອກຫາກ່ອນ ໃຫ້ພໍ່ນ້ອງປູນາລາວວ່າລາວມີໝ່ອງຊື້ຢູ່ລາວວ່າ ແຕ່ວ່າມັນຫັ້ນໄກ ລາວບໍ່ມີເວລາໄປເອົາ ເຮັດເຮືອນແລ້ວອາດຊິມີເວລາລາວວ່າ ເຮັດເຮືອນນ້ອງຈະດີແລ້ວເນາະເພິ່ນເນາະ. ໂດຍ ເລື່ອງໝູເລື່ອງອັນນີ້ກໍມີແຕ່ວ່າຖ້າເບິ່ງກ່ອນພີ່ນ້ອງເອີຍ. ມີແຕ່ວ່າເຮົາເຮັດວຽກໄປທີລະຂັ້ນທີລະຕອນໄປ ຄືແລ້ວຕັ້ງເສົາເທຄານນີ້ ລຸງກໍຍັງຊິມີວຽກຮັບຜິດຊອບອີກຢູ່ນະພີ່ນ້ອງ ເພາະວ່າລຸງຊິເຮັດອັນວ່າບໍ່ລ້ຽງປາໃຫ້ສາວກົງມີ ແລ້ວກໍເຮັດບໍ່ລ້ຽງກົບນຳແດ່ ເພາະວ່າພໍໄດ້ເພິ່ນໄດ້ຢາກໄດ້ກິນເນາະພີ່ເນາະ. ໃຫ້ຖ້າພໍ່ຖ້າແມ່ ຫຼືວ່າພີ່ນ້ອງເພິ່ນໄດ້ກິນໄດ້ຢາກນຳກັນ. ມັນກໍເປັນຈຸດປະສົງຂອງທາງອ້າຍຮັກລຸງນີ້ແຫຼະ ເປັນທາງອັນວ່າອ້າຍຜູ້ເພິ່ນຊ່ອຍເຮັດຄອກໝູ ຊ່ອຍເອົາຟືນເອົາໄຟເຂົ້ານີ້ແຫຼະເນາະພີ່ນ້ອງ ແລ້ວກໍຊ່ອຍຈ້າງຄ່າຊ່າງຕັ້ງເສົາເທຄານໃຫ້ສາວກົງມີນີ້ແຫຼະ. ເພິ່ນກໍຢາກໃຫ້ເຮັດໝ່ອງລ້ຽງປູລ້ຽງປາ ລ້ຽງອັນວ່າກົບລ້ຽງອັນນີ້ ພໍໄດ້ກິນເພິ່ນວ່າເນາະ. ອັນນີ້ກໍອ້າຍເພິ່ນຢາກຊ່ອຍ ຍ້ອນວ່າຫຍັງພີ່ນ້ອງເນາະ ຍ້ອນວ່ານ້ອງລາວດຸລາວໝັ່ນນີ້ແຫຼະ ຊ່ອຍຄົນດຸໄຄກວ່າຊ່ອຍຄົນຂີ້ຄ້ານ. ບາງຄົນຂີ້ຄ້ານນະ ບໍ່ໄດ້ເຮັດຫຍັງກະບໍ່ມີແຫຼະ ຢາກໃຫ້ມີຢູ່ມີກິນມັນກະບໍ່ພຽບບໍ່ພ້ອມແຫຼະ ເຮົາບໍ່ເຮັດບໍ່ສ້າງຫຍັງເນາະ ເວົ້າງ່າຍໆຊະ. ອ້າຍລາວຈະມອງເຫັນຄລິບນີ້ພີ່ນ້ອງເອີຍ. ມີແຕ່ວ່າລຸງກໍຊິຄຸຍເລື່ອງຊ່າງມາກໍ່ອັນວ່າບໍ່ລ້ຽງປາໃຫ້ສາວກົງມີ ແລ້ວກໍບໍ່ກົບນີ້ກໍຊິເຮັດຕິດກັນເລີຍ ເອົາເປັນວ່າເອົາເປັນສອງຫ້ອງ ໝ່ອງໜຶ່ງລ້ຽງປາ ໝ່ອງໜຶ່ງລ້ຽງກົບ ພໍໄດ້ກິນຄອບຄົວນີ້ແຫຼະ ກໍປະມານນີ້ແຫຼະ. ເຮົາກໍບໍ່ຖ່າຍກໍບໍ່ໄດ້ພີ່ນ້ອງເອີຍເນາະ ງານລຸງກໍມີ ຖ້າພີ່ນ້ອງບໍ່ຖືກອົກຖືກໃຈໝ່ອງໃດກໍຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆເນາະ ພີ່ນ້ອງເນາະ. ເຮົາກໍຊິລະມັດລະວັງເລື່ອງການວາງໂຕໃຫ້ພີ່ນ້ອງນີ້ແຫຼະ ເພື່ອຈະເຫັນວ່າເຮົາເຮັດວຽກນຳກັນ ມັນມີຫຼາຍມຸມມອງ ຄົນເຮົາມັນມີຫຼາຍຄວາມຄິດ ແຕ່ວ່າເຮົາຊິຫ້າມຄວາມຄິດພີ່ນ້ອງກໍບໍ່ໄດ້ດອກ ຕົວນີ້ກໍໄດ້ເນາະ. ແຕ່ເຮືອນຊານບ້ານຊ່ອງນະ ຕົກລົງຊິເຮັດມື້ໃດ ຊິຍໍມື້ໃດ ເພິ່ນບອກ? ຮະ? ຍັງບໍ່ຮູ້ ຍັງບໍ່ຮູ້. ໂດຍ ແຕ່ວ່າງົບນະມາແລ້ວຕິລະ? ໂດຍ ໂດຍ ໂດຍ. ເອົາ ພີ່ນ້ອງເນາະ ນີ້ແຫຼະ ອັນນີ້ກະເປັນຈຸດປະສົງຂອງຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ຜູ້ໃຫຍ່ເພິ່ນມອງເຫັນ ເພິ່ນກະຢາກຊົດຢາກຊ່ອຍ ກະຈັກຊິວ່າຈັ່ງໃດ ເຮົາກະໄດ້ ກະຄືລຸງມາສຳຜັດ ກະເພິ່ນກະບໍ່ໄດ້ວ່າລ່ຳວ່າລວຍ ມີຢູ່ດິນດອນຕອນຫຍ້າ ພໍໄດ້ເຮັດໄດ້ສ້າງ ແຕ່ວ່າໃຫ້ລ່ຳໃຫ້ລວຍນະ ບໍ່ລ່ຳບໍ່ລວຍດອກ. ພີ່ນ້ອງບາງຄົນກໍວ່າ ສາວກົງມີລາວບໍ່ໄດ້ທຸກໄດ້ຍາກ ເປັນຫຍັງຄືໄປຊ່ອຍຄັກຊ່ອຍແນ່ແທ້? ເຮັດນັ້ນເຮັດນີ້ໃຫ້ຍັງບໍ່ພໍ ເຮັດເຮືອນເຮັດຊານໃຫ້ອີກ ເພິ່ນວ່າ. ກະຄົນເຮົາເນາະ ພີ່ນ້ອງ ໜຶ່ງມາກະບາງເທື່ອເພິ່ນກໍອາດຊິສ້າງສາມາແຕ່ຊາດທີ່ແລ້ວ ບຸນກຸສົນເພິ່ນເຮັດໄວ້ ມາຊາດນີ້ກະມີຜູ້ໃຫຍ່ໃຈດີຮັກແພງ ມັນກໍດີແລ້ວນີ້ພີ່ນ້ອງເນາະ. ກະຮັກກັນໄວ້ມັນດີກວ່າຊັງກັນຢູ່ແລ້ວນະ ເພິ່ນເຮັດເພິ່ນໃຫ້ ກະເປັນບຸນເປັນກຸສົນຂອງນ້ອງເພິ່ນເນາະ ບຸນເປັນກຸສົນຂອງຜູ້ໃຫຍ່ເພິ່ນ ທີ່ເພິ່ນໄດ້ເຮັດໄດ້ທຳຫັ້ນນະ. ກໍຄືລຸງເວົ້າແຫຼະເນາະ ຄັນວ່າມັນໄດ້ສ່ຳນີ້ ເຮົາກໍເອົາສ່ຳນີ້ພີ່ນ້ອງເອີຍ ມັນໄດ້ສ່ຳໃດກໍເອົາສ່ຳນັ້ນເນາະ. ບາງຄົນວ່າເຮັດກໍເຮັດໃຫຍ່ໂນ່ນນີ້ນັ້ນຫັ້ນນະ ກະຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ເຮົາກະເຮັດເຮືອນມາກະຫຼາຍຫຼັງຄືກັນເນາະ ບໍ່ແມ່ນວ່າຊິໃຫຍ່ແຕ່ເຮືອນສາວກົງມີ ຄືເຮືອນນ້ອງສົມໂອ ນ້ອງຫຼອດ ບ້ານໂພນສິມກໍຫຼັງບັກໃຫຍ່ ເຮືອນນ້ອງປູປາກໍຫຼັງບັກໃຫຍ່ຫັ້ນນະ. ອັນນັ້ນບຸນນ້ອງເພິ່ນມັນ ຫຼາຍ ເພິ່ນກໍເລີຍເຮັດແລ້ວເປັນຫຼັງເປັນຫຼັງຕອນນັ້ນເນາະ ພີ່ນ້ອງເນາະ ຫຼືວ່າຜູ້ໃຫຍ່ໃຈດີເພິ່ນອາດຊິຢາກໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານມີຢູ່ມີນອນນີ້ແຫຼະ ເພິ່ນກໍເລີຍເຮັດໃຫ້ມັນແລ້ວມັນທົ່ວ. ຄືຊ່າງກົງມີລາວກໍເວົ້າຢູ່ວ່າ ໄດ້ຕັ້ງເສົາເທຄານນີ້ກໍດີແລ້ວ ລາວວ່າ ຄັນມັນບໍ່ໄປຕໍ່ບໍ່ໄດ້ກໍມີແຕ່ວ່າຄ່ອຍເກັບຄ່ອຍຫາໄປ 10 ປີ 10 ປີ 20 ປີກໍວ່າໄປອີກເທື່ອໜຶ່ງ ລາວວ່າ ຄ່ອຍຫາໄປຫັ້ນແຫຼະ ເຮັດໃຫ້ມັນບຸນເຮົາມັນໄດ້ສ່ຳນີ້. ຄືນ້ອງແຕງກິງນີ້ບັດລາວບຸນມີຜູ້ໃຫຍ່ຊ່ອຍລາວແລ້ວເປັນຫຼັງກະສາທຸນຳນ້ອງເພິ່ນ ພີ່ນ້ອງເອີຍເນາະ. ຄືນ້ອງໃຈດີນີ້ກະເຮັດແລ້ວເປັນຫຼັງກະສາທຸນຳນ້ອງເພິ່ນ. ຈັກໜ້ອຍເຮືອນນ້ອງລ້ຽງນີ້ ຈັກໜ້ອຍນີ້ ຈັກຊິແລ້ວບໍ່ແລ້ວ ຈັກຊິໄດ້ບໍ່ໄດ້ ເຮົາກໍບໍ່ຮູ້ ແຕ່ວ່າທາງອາຈານເພິ່ນມາແຈ້ງແລ້ວກະຊິສຳເລັດຫຼືບໍ່ສຳເລັດ ມັນກະຢູ່ທີ່ຜູ້ໃຫຍ່ເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໂຕນີ້ກໍໄດ້ ມີແຕ່ວ່າລຸງເຮັດຕາມໜ້າທີ່ຂອງລຸງນີ້ແຫຼະ ລຸງກະຈັກຊິວ່າແນວໃດເນາະ ພີ່ນ້ອງ. ຖ້າພີ່ນ້ອງບໍ່ມັກໝ່ອງໃດກະຕິເຕືອນກະໄດ້ຢູ່ ແຕ່ວ່າບາງເທື່ອກະລຸງບໍ່ຢາກໃຫ້ມັນແບບວ່າເກີນໄປຫັ້ນນະ ພີ່ນ້ອງເນາະ. ບາງເທື່ອກະຂຶ້ນມຶງຂຶ້ນກູ ເຮົາກະເປັນມະນຸດສາມັນຊົນຄືກັນ ມີ 32 ສ່ວນ ມີຫົວຈິດຫົວໃຈຄືກັນເນາະ. ເຮົາກະອາດຈະຄ້າຍຢູ່ແມ່ນ ເຮົາເປັນຄົນໃນໜ້າກ້ອງກະບາງເທື່ອແລ້ວກະເຈີຄອມເມັນທີ່ມັນແຮງໆແດ່ ເຮົາກະເກີດບັນດານໂທສະ ເວົ້າງ່າຍໆຊະ ກໍຄືຄວາມຢາກຮ້າຍຂອງຄົນມີເບິດທຸກຄົນເນາະ ພີ່ນ້ອງເນາະ. ບາງເທື່ອແລ້ວເຮົາເວົ້າຫຍັງໄປມັນກະຜິດກະພາດ ເພາະວ່າຄືຄວາມຢາກຮ້າຍ ເວລາມັນອັນນີ້ ມັນເວົ້າຫຍັງມັນກໍບໍ່ຄິດດອກ ພີ່ນ້ອງເອີຍ. ມັນຈັ່ງໃດນະ ໂອ້ ຈັກຊິວ່າຈັ່ງໃດເນາະ ລຸງກໍໄດ້ ມັນມີຫຼາຍຢ່າງຫຼາຍແນວທີ່ເຮັດໃຫ້ເຮົາຄິດຫຼາຍ ພີ່ນ້ອງເນາະ. ບາງເທື່ອກະເລື່ອງເຮັດວຽກເຮັດງານນີ້ແຫຼະເນາະ ເຮົາກະຢູ່ໜ້າງານກັບຄົນບໍ່ໄດ້ຢູ່ໜ້າງານ ມັນກະແຕກຕ່າງກັນເນາະ. ພີ່ນ້ອງນັ່ງເບິ່ງໃນໂທລະສັບກະບໍ່ໄດ້ຄຽດປານໃດ ເວົ້າງ່າຍຊະເນາະ ພີ່ນ້ອງເນາະ. ເບິ່ງໄປນຳ ແລ້ວກະຈິນຕະນາການໄປນຳ ຊິເປັນແບບນັ້ນແບບນີ້ນະ ພີ່ນ້ອງເອີຍ. ແຕ່ວ່າກະບໍ່ມີໃຜຜິດໃຜຖືກດອກ ວ່າຫຍັງກະແນວໃດກະຕາມແຕ່ເນາະ ໃຫ້ມັນມີລິມິດ ເຄົາລົບໃນສິດທິຂອງກັນແລະກັນນະ ພີ່ນ້ອງເນາະ. ມັນກະໄດ້ ຄັນພີ່ນ້ອງຕິເຕືອນ ບອກສອນດ້ວຍຄວາມຮັກຄວາມແພງ ລຸງກະບໍ່ຊີຣຽສຫຍັງດອກ ແຕ່ບາງຄັ້ງບາງຄາວແຫຼະ ເຮົາສຳຜັດໄດ້ວ່າມັນບໍ່ແມ່ນຕິເຕືອນດ້ວຍຄວາມຮັກຄວາມແພງ ບາງຄັ້ງບາງຄາວແບບວ່າຢາກໃຫ້ເຮົາຕົກຕ່ຳ ຢາກໃຫ້ເຮົາບໍ່ດີນີ້ແຫຼະ ພີ່ນ້ອງເອີຍເນາະ. ກະຈັກຊິວ່າແນວໃດ ຄືລຸງອອກມາເວົ້າມື້ນັ້ນກະພີ່ນ້ອງບາງຄົນກະຍັງເວົ້າວ່າ ຖ້າບໍ່ແມ່ນອອກມາເລືອດ ອອກມາຮ້ອນໂຕເຮັດຫຍັງ? ຄັນລຸງອ່ານແລ້ວລຸງບໍ່ຕອບ ເຊີຍຢູ່ ກະບອກວ່າລຸງໄດ້ອ່ານບໍ່ ໄດ້ເອົາໃຈໃສ່ບໍ່ ໂນ່ນນີ້ນັ້ນ ສົງໄສຄືຊິແມ່ນຄວາມຈິງ ແລ້ວງຽບໄປເລີຍ ໂນ່ນນີ້ນັ້ນຫັ້ນນະ ພີ່ນ້ອງເນາະ. ແຕ່ວ່າຈັກເຮົາຊິເວົ້າແນວໃດ ຄືມຸມມອງເຮົາບໍ່ດີນະ ເຮົາເວົ້າກະຜິດ ບໍ່ເວົ້າກະຜິດເນາະ ກະຢາກໃຫ້ເຂົ້າໃຈນຳກັນ ພີ່ນ້ອງເອີຍ. ອັນນີ້ກະຄືຈຸດປະສົງຂອງຜູ້ໃຫຍ່ເພິ່ນ ທາງອ້າຍລຸງກະ ເພິ່ນກະຢາກຊົດຢາກຊ່ອຍ ໃຜຊິເວົ້າແນວໃດກະຊ່າງ ລາວວ່າ ອ້າຍກະຊິຊ່ອຍນ້ອງໄປເລື້ອຍໆ ຄັນວ່ານີ້ຊ່ອຍນີ້ແຫຼະ ບາງເທື່ອກະບໍ່ໄດ້ ອາດຊິບໍ່ໄດ້ຊ່ອຍເລື່ອງເຮືອນ ແຕ່ລາວກະຊ່ອຍເລື່ອງສວນ ເລື່ອງລ້ຽງສັດລ້ຽງຫຍັງຊີ້ນະເນາະ. ກະອັນນີ້ມັນເປັນເງິນຂອງຜູ້ໃຫຍ່ເພິ່ນ ເປັນເງິນຂອງອ້າຍເພິ່ນ ເຮົາກະໄດ້ຍິນອ້າຍລາວເວົ້າຊີ້ກະສະບາຍໃຈຫັ້ນນະ ພີ່ນ້ອງ. ເພິ່ນຊ່ອຍດ້ວຍຄວາມບໍລິສຸດໃຈ ຄືລາວຊ່ອຍມາແຕ່ລະຫຼັງແຕ່ລະຫຼັງນີ້ກະລາວກະບໍ່ເຄີຍເວົ້າເຄີຍວ່າຫຍັງນະ ພີ່ນ້ອງ. ເຮືອນສາວມອນ ເຮືອນສາວຄຳ ເຮືອນຫຼາຍຄົນ ໄຮ່ລຸດນາເຂົາ ນ້ອງພອນ ນ້ອງກຶເນາະ ພີ່ນ້ອງເນາະ. ມັນກະຫຼາຍເຂດທີ່ຜ່ານມາແລ້ວລະ ແຕ່ວ່າມາ ດສາວກົງມີນີ້ແຫຼະ ແບບວ່າອາດຊິບໍ່ຖືກຫູຖືກຕາໝູ່ FC ບໍ່ ຫຼືວ່າຜູ້ໃຫຍ່ໃຈດີບໍ່ ແນວໃດກະຕາມນັ້ນແຫຼະພີ່ນ້ອງເອີຍເນາະ. ເຮົາກະຊ່ອຍສ່ຳທີ່ເຮົາເຮັດໄດ້ ຄັນວ່າເພິ່ນຊ່ອຍຕັ້ງເສົາຕີຄານສ່ຳນີ້ກະ ສ່ຳນີ້ກະເອົາເນາະ. ເອົາ ເປັນຫຍັງອັນນີ້ນະ? ຮະ? ບໍ່ ເວົ້ານຳກັນແດ່ ເປັນຫຍັງອັນນີ້? ບໍ່ ລືມໄປ ໄຟຟ້າເພິ່ນມາເຂົ້າແລ້ວບໍ່ນາງ? ຍັງ. ຍັງບໍ່? ຍັງບໍ່ທັນໄດ້ມາຢູ່. ອໍ ຄືດົນແທ້ເຮີ້ຍ. ມັນຊິບໍ່ເປັນມັນກ່ອນບໍ່ລະເຮີ້ຍເນາະ. ເອົາ ມີແຕ່ວ່າຕາມນີ້ແຫຼະພີ່ນ້ອງເອີຍ ສາວກົງມີລາວບໍ່ຢູ່ເດີພີ່ນ້ອງເອີຍ ສາວກົງມີໄປໄຮ່ນັ້ນລະເນາະ. ເຂົ້າເຊົ້າກໍບໍ່ທັນໄດ້ກິນຊ້ຳ. ຄັນວ່າຍັງບໍ່ທັນກິນເຂົ້າເຊົ້າ. ມີແຕ່ວ່າຄັນວ່ານັ້ນຈັກໜ້ອຍ ລາວກໍມາແລ້ວລະພີ່ນ້ອງເອີຍ ບໍ່ໄປນີ້ດອກ ວ່າຊິໄປຕາມເບິ່ງຢູ່ໄຮ່ກໍຈັກໜ້ອຍພີ່ນ້ອງ FC ກໍຊິວ່າລຸງຄິດຮອດລາວອີກແຫຼະເນາະ. ໄດ້ຍິນບໍ່ດຽງ? ໂດຍ ໄດ້ຍິນ. ຈັກໜ້ອຍໄປຕາມໂນ່ນນີ້ນັ້ນອີກຫັ້ນນະພີ່ນ້ອງເນາະ. ເຮົາກໍວ່າ ພີ່ນ້ອງເວົ້າແບບນີ້ມາບາງເທື່ອກໍຄືເຮົາເຮັດງານລຳບາກຂຶ້ນນະພີ່ນ້ອງ ເວົ້າຈາກໃຈເລີຍ ເຮົາເຮັດງານລຳບາກຂຶ້ນ ເຮັດກໍເຮັດຫຍັງກໍບໍ່ມ່ວນຫັ້ນນະ. ວ່າຄືເຮັດຫຍັງກໍຢ້ານມັນຜິດ ເວົ້າງ່າຍໆຊະເນາະ. ມັນຍັງຊິແຍ່ກວ່ານີ້ ຂະໜາດເຮົາບໍ່ໄດ້ຜິດໄດ້ພາດຫຍັງເລີຍ ກໍຍັງປານນີ້ນະ ແຕ່ວ່າບໍ່ດຽງ ຈັກຊິວ່າແນວໃດຫັ້ນນະ. ແຕ່ວ່າບາງເທື່ອເຮົາກໍເວົ້າງ່າຍໆກໍຄືມັນຂັດຫູຂັດຕາເພິ່ນຫັ້ນແຫຼະລູກຫຼານ ເຈົ້າຕ້ອງເຂົ້າໃຈນະລູກ. ເຈົ້າເຫັນບໍ່ ຄືທີມງານນີ້ກໍບໍ່ໄດ້ມີໃຜມາຖ່າຍນາງນະ ຕັ້ງແຕ່ລຸງຕັ້ງເສົາເທຄານແລ້ວກໍບໍ່ມີໃຜມາຖ່າຍເລີຍ. ບາງເທື່ອເດ້ເພິ່ນວ່າຄົນຄອມເມັນເຂົ້າໄປ ໄປຖ່າຍທຳໄມໂນ່ນນີ້ນັ້ນນະ ກໍບໍ່ແປກດອກເນາະພີ່ນ້ອງ ຄົນເຮົາກໍຕ້ອງຫາລ້ຽງປາກລ້ຽງທ້ອງ ເວົ້າງ່າຍຊະ. ໝູ່ພວກກໍບໍ່ຕິເຂົາດອກ ເພາະວ່າໝູ່ພວກກໍບໍ່ໄດ້ມີການມີງານຮັບຜິດຊອບຢູ່ເຮືອນສາວກຸງມີ ແຕ່ລຸງນະມີ ພີ່ນ້ອງເອີຍເນາະ. ມື້ເຊົ້ານີ້ອ້າຍຮັກລຸງກໍຝາກມາອີກ 750 ດອນ 15 ລ້ານກວ່າ ມາເຮັດນີ້ແຫຼະ ຄອກລ້ຽງປາ. ກະມັນເປັນຈຸດປະສົງຂອງອ້າຍລາວເນາະພີ່ນ້ອງ ກະຊີ້ແຫຼະ ລາວເຫັນນ້ອງລຸນ້ອງໝັ່ນ ຄົນຂະຫຍັນ ກະຊົດຢາກຊ່ອຍ. ມີແຕ່ວ່າຕາມນີ້ແຫຼະເນາະພີ່ນ້ອງເນາະ ກະຈັ່ງໃດກະຂໍອະນຸຍາດຈົບຄລິບກ່ອນພີ່ນ້ອງເອີຍ. ຈັ່ງໃດກະຂໍໄປທຳໃຈກ່ອນ ມັນຈັ່ງໃດ ມັນບໍ່ຄັກໃນໃຈເລີຍ ມັນບໍ່ປວດຈະເຮັດງານພີ່ນ້ອງເນາະ. ເອົາງ່າຍໆ ກໍເຮົາເຮັດແລ້ວມັນບໍ່ມ່ວນຊັ້ນນະ ຍັງວ່າງ່າຍໆ ສະຫຼຸບ. ເອົາ ໄປເດີ ເດີ ພີ່ນ້ອງເດີ ຢູ່ດີມີແຮງ ສະບາຍດີເດີ ໂດຍ.